ທັກທາຍສະບາຍດີ ແລະ ສະຫວັດດີເພື່ອນໆທຸກຄົນທີ່ຮັບຊົມ ແລະ ເຕີມກຳລັງໃຈເລີຍມາ. ມື້ນີ້ກ່ອນເຂົ້າຊົມກໍຂໍຝາກໃຫ້ທຸກຄົນເຫັນຄລິບແລ້ວຂໍໃຫ້ກົດໄລ ກົດຕິດຕາມ ເຕີມກຳລັງໃຈ ແລະ ເມັ້ນມາ ແລະ ຂ້ອຍກະຊິຕິດຕາມເຕີມກຳລັງໃຈໃຫ້ເປັນເພື່ອນກັນທຸກຄົນ. ຄລິບນີ້ຂ້ອຍຈະພາທຸກຄົນເຂົ້າປ່າທຸກຄົນ, ແຕ່ຊ່ວງນີ້ຂ້ອຍກະຍັງຢູ່ໃນກາງປ່າຄືເກົ່າທຸກຄົນ. ແຕ່ບັນຍາກາດຍາມແລງໆເນາະ, ມື້ນີ້ຂ້ອຍຊິພາທຸກຄົນເຂົ້າໄປຊົມສະຖານທີ່ຜີປົກປັກຮັກສາມະນຸດ ຢູ່ໃນສູນລວມບ້ານໝົດທຸກຄົນ ວ່າງ່າຍເນາະ. ຖືວ່າສູນລວມຂອງຜີເປັນກະທ່ອມທຸກຄົນເອີຍ, ເປັນກະທ່ອມຢູ່ກາງປ່າ. ແຕ່ວ່າບາງຊ່ວງບາງເວລາກໍຂ້ອຍກໍບໍ່ກ້າເຂົ້າໄປໃກ້ເນາະ. ມື້ນີ້ກໍເປັນເວລາຍາມແລງໆ ວ່າງ່າຍເນາະ, ຍາມແລງໆລະຜີເພິ່ນນັ້ນໄປເນາະ, ຫ່າງຈາກສະຖານທີ່ຂອງເພິ່ນຢູ່. ຂ້ອຍກໍແອບລັກເຂົ້າມາຖ່າຍ. ເອົາ ຊ່ວຍກັນສູ້ໆທຸກຄົນ, ສູ້ໄປນຳກັນທຸກຄົນ. ເປັນຈັ່ງໃດກັນເນາະ? ພໍເດີນມາຮອດຊາຍຫ້ວຍທຸກຄົນ, ຂ້ອຍກໍຄ່ອຍຍ່າງເລາະຖ່າຍວິວຕາມຊາຍຂອງຫ້ວຍ. ແຕ່ຫ້ວຍນີ້ກໍຄືຊ່ວງໄລຍະນີ້ຝົນບໍ່ຕົກ, ນ້ຳອາດຈະບໍ່ມີທຸກຄົນ. ຖືວ່າໃກ້ຈະຮອດແລ້ວທຸກຄົນ, ໃກ້ຈະຮອດສະຖານທີ່ຂອງເຂົາແລ້ວທຸກຄົນ. ໜ້າກົວທຸກຄົນ, ເວົ້າຄວາມຈິງ. ສູ້ດ້ວຍກັນນະທຸກຄົນ. ສິ່ງຂາວໆນີ້ຄືຖ້ວຍຈານເຂົາເຈົ້າມາຖວາຍຊ່ວງໄລຍະເດືອນມັງກອນເດືອນໜຶ່ງທຸກຄົນ. ຖືວ່າເຂົາເຈົ້າລ້ຽງ ວ່າງ່າຍເນາະ, ປີໜຶ່ງລ້ຽງເທື່ອໜຶ່ງເນາະ, ແຕ່ວ່າເພື່ອໃຫ້ເພິ່ນປົກປັກຮັກສາສິ່ງຊົ່ວຮ້າຍເຂົ້າມາຢູ່ໃນໝູ່ບ້ານ. ຖືວ່າເວົ້າຄວາມຈິງທຸກຄົນ, ປັດຈຸບັນນີ້ນະເນາະ. ເອົາ ແລ້ວກະຊິພາທຸກຄົນເຂົ້າໄປຮັບຊົມສະຖານທີ່ທີ່ຂ້ອຍເວົ້າທຸກຄົນ. ໝ່ອງນີ້ໝ່ອງສະຖານທີ່ທີ່ເຂົາເຈົ້າກະກຽມໃນງານ ແບບງານລ້ຽງເພິ່ນທຸກຄົນ. ຖືວ່າເພິ່ນກໍບໍ່ໄດ້ດຸບໍ່ໄດ້ຮ້າຍປານໃດເນາະທຸກຄົນ, ແຕ່ວ່າບາງຄົນສ່ວນຫຼາຍກໍບໍ່ມີໃຜເຂົ້າມາໃກ້ສະຖານທີ່ນີ້. ຖືວ່າມື້ນີ້ກໍຂ້ອຍກະຕັດໃຈເຂົ້າມາທຸກຄົນ ເພື່ອໃຫ້ທຸກຄົນໄດ້ຊົມໄດ້ເຫັນວິຖີຂອງໝູ່ບ້ານຂ້ອຍເອງ. ນີ້ຄືສະຖານທີ່ທຸກຄົນ. ຊ່ວງນີ້ຂ້ອຍກໍຍັງຢູ່ຫ່າງໄກໆໜ້ອຍໜຶ່ງທຸກຄົນ, ແຕ່ວ່າຊ່ວງແລງນີ້ເພິ່ນກະບໍ່ຢູ່ໃນນີ້. ແຕ່ຂ້ອຍກໍບໍ່ເຫັນເນາະ, ໄດ້ຍິນເຂົາເຈົ້າເວົ້າຜ່ານມາ. ແຕ່ນັບຖືສິ່ງນີ້ຕັ້ງແຕ່ດຶກດຳບັນທຸກຄົນ, ຕັ້ງແຕ່ເຂົາພໍ່ແມ່ປູ່ໆຍ່າໆເນາະທຸກຄົນເນາະ. ເອົາ ແລ້ວກໍຂ້ອຍຊິພາທຸກຄົນຫຍັບເຂົ້າໄປໃກ້ກ່ອນທຸກຄົນ. ນີ້ຄືສະຖານທີ່ເພິ່ນຢູ່ທຸກຄົນ, ມີຕົ້ນໄມ້ໃຫຍ່ ແລ້ວກະຢູ່ໃນແຄມຫ້ວຍທຸກຄົນ. ເພິ່ນອາໄສພັກຢູ່ທີ່ນີ້, ແຕ່ວ່າເພິ່ນກໍບໍ່ໄດ້ດຸຮ້າຍຄືຂ້ອຍເວົ້າຫັ້ນລະເນາະ. ແຕ່ວ່າຊ່ວງໄລຍະເດືອນໜຶ່ງ ເດືອນມັງກອນລະ ເຂົາເຈົ້າມາລ້ຽງເກີເພິ່ນ, ແຕ່ວ່າຂ້ອຍກໍບໍ່ໄດ້ມາຖ່າຍຄລິບ ຂ້ອຍມີທຸລະບໍ່ປັງທຸກຄົນ. ແຕ່ວ່າສະຖານທີ່ເຂົາເຈົ້າມາແບບນີ້ທຸກຄົນ, ມີແບບນີ້ທຸກຄົນ, ຄືທຸກຄົນໄດ້ເຫັນ. ມີກະທ່ອມນ້ອຍໆ ແຕ່ຢ່າລົບຫຼູ່ທຸກຄົນ. ຄືວ່າຖ້າຫາກຄົນໃດເຮັດທຳຜິດເພິ່ນ, ຖືວ່າເພິ່ນອາດຈະເຂົ້າສິງຢ່າງງ່າຍດາຍທຸກຄົນ. ອັນນີ້ຄືເວົ້າຄວາມຈິງທຸກຄົນ. ອັນນີ້ມຸງດ້ວຍຜຸຍເຫຼັກທຸກຄົນ. ມີຕົ້ນໄມ້ໃຫຍ່ທຸກຄົນສອງລຳ, ເຂົາເຈົ້າເລົ່າລືກັນມາວ່າໄມ້ໃຫຍ່ຕ້ອງມີຜີ, ກໍຄືເຫັນນີ້ທຸກຄົນ. ອັນນີ້ຄືຄວາມຈິງທຸກຄົນ. ສະຖານທີ່ກະປະມານນີ້ທຸກຄົນ. ຂ້ອຍກໍໜ້າກົວທຸກຄົນ, ແຕ່ວ່າບໍ່ມີຫຍັງດອກເນາະທຸກຄົນ, ແຕ່ໜ້າກົວໄປຊື່ໆ. ເອົາ ລາຍລະອຽດສະຖານທີ່ເຂົາເຈົ້າກໍຄືຂ້ອຍເວົ້າເນາະທຸກຄົນ. ຍາມລ້ຽງຍາມເກີເພິ່ນກໍມີເຫຼົ້າໄຫທຸກຄົນ, ເຫຼົ້າໄຫ ເຫຼົ້າຂາວ ເຫຼົ້າລາວ, ຫຼືວ່າມີເຂົ້າໜົມເຂົ້າຕົ້ມ ຫຼືວ່າຊີ້ນປາອາຫານຕ່າງໆມາຖວາຍ, ແຕ່ວ່າປີລະຄັ້ງທຸກຄົນ. ຖ້າບໍ່ເຮັດແບບດັ່ງທີ່ຂ້ອຍເວົ້າຜ່ານມາ, ຖືວ່າໃນໝູ່ບ້ານອາດຈະ າດຈະວ່າ ຖືວ່າອາດຈະເຂົ້າສິງ ວ່າງ່າຍເນາະ. ສິງກະເວົ້າແບບໜຶ່ງ ເໝືອນດັ່ງກັບ ກໍຄືຂ້ອຍກະອະທິບາຍບໍ່ໄດ້ທຸກຄົນ. ວ່າງ່າຍກະ ທີ່ນີ້ກໍຄືແບບສູນລວມຂອງຜີເນາະ, ຜີທຸກຄົນ ຜີທຸກໂຕມາຢູ່ໃນນີ້ໝົດທຸກຄົນ ວ່າງ່າຍ. ຕັ້ງແຕ່ໃດໆກະໄດ້ມາທຸກຄົນ. ອັນນີ້ເວົ້າຄວາມຈິງເດີທຸກຄົນເດີ, ບໍ່ແມ່ນເວົ້າແບບຄອນເທັນ, ເວົ້າງ່າຍໆ ເວົ້າຈິງໆເລີຍ. ສະຖານທີ່ຕັ້ງກໍຄືໄກບ້ານກໍບໍ່ປານໃດ, ແຕ່ວ່າຜູ້ຄົນອາດຈະບໍ່ໄດ້ເຂົ້າມາໃກ້ທຸກຄົນ. ວ່າງ່າຍຊິ ເຂົາເຈົ້າໂກ, ແຕ່ຂ້ອຍບໍ່ມີວັນໂກ, ຍ້ອນຈະໄດ້ພາບໃຫ້ທຸກຄົນໄດ້ເຫັນໄດ້ຊົມ. ນັ້ນຄືບັນຍາກາດທາງເຂົາເຈົ້າມາ, ເຂົາເຈົ້າມາຫັ້ນທຸກຄົນ, ມາຫັ້ນລົງມານີ້ຂຶ້ນມາ, ຖືວ່າຂຶ້ນມານີ້ທຸກຄົນ, ຂຶ້ນມານີ້. ກໍຄືເວົ້າທຸກຄົນ, ຄລິບນີ້ກະປະມານນີ້ທຸກຄົນ. ຖ້າເຫັນແລ້ວຂໍຝາກກົດໄລ ກົດຕິດຕາມ ໃຫ້ເປັນກຳລັງໃຈເດີທຸກຄົນເດີ. ເຫັນແລ້ວກໍໜ້າໂກຢູ່ບໍ່ທຸກຄົນ? ຂ້ອຍກໍໂກຢູ່ ແຕ່ວ່າບໍ່ພໍປານໃດ. ເອົາ ເລາະໄປນຳກັນທຸກຄົນ, ເລາະເລະເປັນສະຖານທີ່ທີ່ມີຜີຈິງທຸກຄົນ, ແຕ່ບໍ່ເຫັນເດ້ທຸກຄົນເດີ, ແຕ່ບໍ່ເຫັນ. ແຕ່ບໍ່ມີຕົວຕົນຄືເວົ້າເນາະ. ບັນຍາກາດຍາມແລງໆທຸກຄົນ, ແຕ່ຕອນເຊົ້າຫ້າມມາເດັດຂາດທຸກຄົນ. ມີກວດເຫຼົ້າກວດຢາທຸກຄົນ, ເຂົາເຈົ້າມາລ້ຽງເພິ່ນ. ສະຖານທີ່ກະກວ້າງຂວາງທຸກຄົນ, ປະມານນີ້ທຸກຄົນ. ເອົາ ຄລິບນີ້ກໍຈົບສ່ຳນີ້ທຸກຄົນ, ຂໍຝາກກົດໄລກົດຕິດຕາມໃຫ້ເປັນກຳລັງໃຈເດີທຸກຄົນ. ບາຍບາຍ, ຂໍຂອບໃຈທີ່ຮັບຊົມ.